ອັນນີ້ມາເບິ່ງທີມຊາດພີ່ນ້ອງ ຈາກເມືອງໂຂງ ມາເຈີກັບເມືອງຄົງເຊໂດນ ເດີມພັນ 500,000 ກີບ. ເຕະຊ່ວງຄ່ຳ ເຕະຊ່ວງຄ່ຳ. ອັນນັ້ນເພິ່ນຈ້າງຄ່າຣີວິວ 100,000 ກີບ. ບໍ່ແລ້ວໄປລະ ໄປຕັດນ້ຳມັນ ໄປເຊົາລະ. ບ່າວເອີຍ ບ່າວເອີຍ ກ້າວ. ປາດພີ້ຍັງເສຍເວລາເປົ່າ. ຂີ່ລົດໄຖມາ ເຮົາໜຶ່ງຂີ່ລົດຈັກມາວ່າ ເຂົາຊິເອົາລົດຕຳຫົກຄັນມານຳ ຊົນນຳປະຈັກ ເອົາລົດໄປ ບັກຊາຍເຮັດເປັນຫຍັງມາປີນມານຳ ເອົາ ເຮົາກໍເລີຍໃຫ້ພໍ່ໃຫ້ແມ່ມາເອົາ ກໍຕຳຫຼວດເອົາເອງ. ເຂົາທັກມັນຊິເຂົາດຽວໄດ້ຊົ່ວໂມງໜຶ່ງ ເຂົາແຊໄດ້.